ສະບາຍດີເດີ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນນະ ສະຫວັດດີຕອນຕີ 5 ເຄິ່ງພີ່ນ້ອງ ສະບາຍດີຕອນເຊົ້າຈ້າ ພີ່ນ້ອງຈ້າ. ນ້ຳຂຶ້ນອີກແລ້ວພີ່ນ້ອງ ນ້ຳຂຶ້ນແບບວາບອັນນີ້ ສັດຂຶ້ນວຸບໆ ຈະວ່ານ້ຳຊິຖ້ວມອີກລອບບໍ່ຈັກ ຈະຊິຖ້ວມຄືລອບເມື່ອກີ້ບໍ່ຈັກ. ສັດຂຶ້ນລອບນີ້ ລອບທີສອງ ລອບທີສາມແບບນີ້. ຍາມນີ້ຍາມນ້ຳຂຶ້ນນີ້ເນາະ ເດັກນ້ອຍກໍຊິເຂົ້າໂຮງຮຽນ ເດືອນ 9 ສັດວາບໆຂຶ້ນແລ້ວພີ່ນ້ອງ. ມາຢາມລອບຄືເກົ່າຈ້າ ພີ່ນ້ອງຈ້າ. ເມື່ອວານນີ້ໝານປາຢູ່ ຝາກເຂົ້າມາເບິ່ງມາຊົມແດ່ເດີຈ້າ ພີ່ນ້ອງຈ້າ. ນີ້ຄືບັນຍາກາດແຄມຂອງ ຕື່ນລົງມາຂອງແຕ່ເຊົ້າ. ມາສົ່ງເຈົ້າໄວ້ສ່ຳນີ້ລະ. ນີ້ພີ່ນ້ອງ ບັນຍາກາດແຄມຂອງຈ້າ ເລາະຂອງ. ເລາະຂອງຍາມເລາະພີ່ນ້ອງ ຍາມເລາະຍາມເບັດ ແຕ່ບໍ່ມີເຫຍື່ອປາເຂັງມາໃສ່ເບັດພີ່ນ້ອງ. ລົມແລ້ວມາໃຫ້ເຈົ້າ ຮະ? ລົມມາໃຫ້ເຈົ້າກໍພໍ ເຈົ້າຕັ້ງແຂນບໍ່ຄ່ອຍຂຶ້ນ ນ້ຳບົກ ໃສ່ເບັດປະ? ເຂັງ ແຂນຍາມນີ້ບໍ່ຄ່ອຍຖື ນ້ຳບົກ. ເດ້ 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 ຖືໄວ້ ບັນຍາກາດແຄມຂອງພີ່ນ້ອງ ກຳລັງເຊົ້າໆ ນ້ຳຂອງຂຶ້ນວາບວາບວາບ ພີ່ນ້ອງເອີຍ. ບັດນີ້ຂາຂຶ້ນອີກແລ້ວ ຂາລົງກໍລົງວາບວາບ ນ້ຳຖ້ວມຈັນແລ້ວຈ້າ. ເລາະຍາມລອບກໍບໍ່ມີປາຈ້າພີ່ນ້ອງຈ້າ. ນ້ຳຂອງກຳລັງຂຶ້ນແຮງ. ຍັງບໍ່ເຫັນມີປາພີ່ນ້ອງ. ຫຼັງທີເທົ່າໃດແລ້ວ? ຫຼັງທີສາມ ທີສີ່ແລ້ວ ຍັງບໍ່ມີປາຈັກໂຕຈ້າ. ເລາະຢາມປາໄປນຳກັນເດີຈ້າພີ່ນ້ອງຈ້າ. ມາຢາມລອບຍາມເຊົ້າ ອາຊີບຈັ່ງຊີ້ແຫຼະພີ່ນ້ອງ ຕື່ນເຊົ້າມາກໍລົງມາຂອງ ຢາມລອບ ຢາມເບັດ ຢາມຫຍັງພີ່ນ້ອງເອີຍ. ຫາຢູ່ຫາກິນ ປາຍ້ອນນ້ອຍພີ່ນ້ອງ ຖືກປານ້ອຍ ນ້ອຍ ນ້ອຍດີ. ຍັງບໍ່ເຫັນວີ່ແວວຈະມີປາຖືກເລີຍຈ້າພີ່ນ້ອງຈ້າ. ເມື່ອວານຍັງໄດ້ປາເຄິງກັບປາແຫຼຢູ່ເດ້ ວັນນີ້ຍັງໄມ່ເຫັນປາເລີຍ. ປາຢາກໄປ ປາ ປາພີ່ນ້ອງ ວ້າຍ ວ້າວ ປາແຫຼຖືກສອງໂຕອີກແລ້ວ ປາ ໂອ້ຍ ງາມເດ້ ໂຕສ່ຳເມື່ອວານບໍ່ ໃຫຍ່ກວ່າ ໃຫຍ່ກວ່າເມື່ອວານອີກ ປາ. ປາແຫຼຖືກ ປາແຫຼຖືກແລ້ວພີ່ນ້ອງ ປາແຫຼຖືກສອງຕົວໃຫຍ່ໆເລີຍຈ້າ ງາມໆເລີຍຈ້າ. ນີ້ພີ່ນ້ອງ ປາ ຫຼັງດຽວສອງໂຕ ໂອ້ ປາ ພີ່ນ້ອງ ພຸ້ນນະ ປາແຫຼຫຼັງດຽວສອງໂຕຈ້າ ນີ້ຈ້າ. ໝານ ໝານ ໝານແລ້ວ ຫຼັງແລກແຮກໝານແລ້ວຈ້າ ພີ່ນ້ອງຈ້າ. ມາເດີ ມາຢາມລອບນຳກັນ ຖືກປາແຫຼງາມໆສອງໂຕ. ເກີດໄດ້ສັ່ງ ໄດ້ສັ່ງອີກ ໄດ້ປາແຫຼໃຫ້ອາແດ່ເດີ ເມື່ອວານນີ້ຄືບໍ່ບອກ ເພິ່ນວ່າ ເກີດ ໄດ້ກິນປາແຫຼ ເພິ່ນວ່າ ສັ່ງໄວ້ແຕ່ດົນແລ້ວນະ ຫຼາຍມື້ແລ້ວລາວສັ່ງ ວານເພິ່ນລືມ. ໄປລົມກໍຢາກໄດ້ ເອົາໄວ້ໃຫ້ອາເດີ ປາແຫຼນະ ວ່າຊັ້ນ. ຢ່າລົງໄປເລີຍ. ເປັນຜູ້ຢາກໄດ້ປາ ຈະຊິໃຫ້ຜູ້ໃດ ຜູ້ໜຶ່ງກໍເສຍໃຈຜູ້ໜຶ່ງ. ໝານປາແລ່ ໝານປາແລ່ ໂຕບັກສວຍໆໜຶ່ງພີ່ນ້ອງຈ້ານີ້. ປາຫຼັງດຽວສອງໂຕບັກງາມ ໝານຂະໜາດ. ມັນມາອີກແລ້ວ ເໝືອນເມື່ອວານເລີຍ ມາແພັກຄູ່. ເມື່ອວານນີ້ກໍແພັກຄູ່ແລ້ວຈ້າພີ່ນ້ອງຈ້າ. ວ້າວ ເມື່ອວານນີ້ກໍແພັກຄູ່ເລີຍຈ້າ ວັນນີ້ກໍແພັກຄູ່ຈ້າ ສອງຕົວສວຍໆ. ມີແຕ່ຄົນສັ່ງປາພີ່ນ້ອງເອີຍ ຈັກຊິເອົາໃຫ້ຜູ້ໃດດີ. ມີແຕ່ຜູ້ສັ່ງຕາມຄິວເດີຈ້າ ຜູ້ໃດຈອງກ່ອນກໍໄດ້ກ່ອນເດີຈ້າພີ່ນ້ອງຈ້າ ຕາມຄິວຈອງ. ຄິວຕາມຄິວ. ມາຈ້າພີ່ນ້ອງ ມາຢາມລອບນຳກັນເດີຈ້າ. ເມື່ອກີ້ໝານປາແລ່ສອງໂຕ ນ້ຳກໍຂຶ້ນວາບໆ. ຢາມ ບໍ່ມີປາຈ້າ. ນີ້ບັນຍາກາດກໍດີໆເດ້ພີ່ນ້ອງ ຊ່ວງນີ້ນະ ຄຶ້ມຝົນຕົກລິນຊຸມື້ຊຸມື້ ສາມມື້ແລ້ວຝົນມານີ້ ມື້ນີ້ມື້ທີສີ່ແລ້ວຈ້າ. ຕົກເປັນບາດ ມາແລ້ວກໍເຊົາ ມາແລ້ວກໍເຊົາ ມາແລ້ວກໍເຊົາ. ມາພີ່ນ້ອງ ມາ ມາຢາມລອບນຳກັນຈ້າ. ຫາກໍໄດ້ປາແລ່ສອງໂຕ ບໍ່ໄດ້ປາແລ່ອີກບໍ່ເນາະ? ມີແຕ່ຄົນຢາກໄດ້ປາແລ່ແທ້ເດ້. ເລາະຢາມໄປເລື້ອຍໆແຫຼະພີ່ນ້ອງ. ລອບປະມານ 20 ກວ່າຫຼັງພີ່ນ້ອງ ຢາມໄປເລື້ອຍໆ. ແຕ່ມື້ນີ້ກໍດີຢູ່ ໄດ້ປາແລ່ສອງໂຕຢູ່ຈ້າ. ເມື່ອວານນີ້ໄດ້ປາເຄິງສອງຕົວ ປາແລ່ສອງຕົວ. ວັນນີ້ໄດ້ປາແລ່ສອງໂຕຫຼັງດຽວ. ເມື່ອວານໄດ້ປາເຄິງສອງໂຕຫຼັງໜຶ່ງ ປາແລ່ສອງໂຕຫຼັງໜຶ່ງ. ຊິບໍ່ໄດ້ປາເຄິງສອງໂຕຫຼັງໜຶ່ງອີກບໍ່ເນາະ? ຍັງຢາກໄດ້ຄື ມັກໄດ້ຄືກັນຢູ່. ລ່ອງເຮືອຫາປາເດີຈ້າພີ່ນ້ອງຈ້າ. ໝານກໍລົງມາຫາ ບໍ່ໝານກໍລົງມາຫາຄືເກົ່າຈ້າ. ຫາກຊ່ວງນ້ຳລົງເມື່ອກີ້ອາທິດໜຶ່ງສອງອາທິດ ປາບໍ່ຖືກເລີຍ ຈົນບໍ່ລົງມາ. ອັນນີ້ນ້ຳເລີ່ມຂຶ້ນແລ້ວ ເລີ່ມກັບມາຖືກແລ້ວພີ່ນ້ອງ. ນ້ຳກໍຂຶ້ນໄວເດ້ພີ່ນ້ອງ ຂະໜາດຊັດຂຶ້ນວູບໆ ຈັກວ່າຊິຖ້ວມອີກລອບບໍ່ຈັກ. ຄັນໄດ້ຖ້ວມລອບຢ່າງໜັກໄດ໋ ລອບສອງລອບສາມ. ກຳລັງຫາເຊືອກລອບຢູ່ຈ້າ. ນີ້ ເພື່ອຊິເອົາຂຶ້ນມາໄດ້ຫຼັງໜຶ່ງກະຍາກເຕີບຢູ່ເດ້ພີ່ນ້ອງ. ໝານໆຈ້າ ມາລຸ້ນຫຼັງນີ້ນຳກັນເດີຈ້າພີ່ນ້ອງຈ້າ. ຫາປູຫາປາຕາມທຳມະຊາດພີ່ນ້ອງເອີຍ ຫາຊຸມື້ຊຸເວັນ ໄດ້ຂາຍແດ່ ໄດ້ກິນແດ່. ມື້ບໍ່ໄດ້ກໍຫາຄືເກົ່າຈ້າ. ຢາກໄດ້ຍິນສຽງລິ້ນເດ້ພີ່ນ້ອງເອີຍ ບໍ່ມີປາເລີຍ. ລຸ້ນປາ ລຸ້ນປາ ອີ່ມທ້ອງມັນຫຍັງວະ ສາວໄທຍັງໄດ້ປາຢູ່ນີ້. ລຸ້ນປາກໍບໍ່ໄດ້ປາພີ່ນ້ອງຈ້າ ໄດ້ສອງໂຕນັ້ນແຫຼະຈ້າ. ມາເລາະຫາປານຳກັນເດີຈ້າພີ່ນ້ອງຈ້າ. ນີ້ເລາະແມ່ນ້ຳຂອງ ຂອງກຳລັງຂຶ້ນ. ຫາປາກໍໄດ້ສອງໂຕ ມີແຕ່ຄົນຢາກໄດ້ ຈັກຊິຂາຍໃຫ້ໃຜ ຈະບໍ່ຈັກແນວຊິຂາຍແລ້ວ ໂທມາສັ່ງຊະເຊວ ພີ່ນ້ອງຈ້າ. ບັນຍາກາດເລາະຂອງຍາມເຊົ້າພີ່ນ້ອງ ມັນໆ ມັນໆຈ້າ. ຫາກໄດ້ປາແລ່ສອງໂຕ ຄົນຊື້ກໍຍາດກັນຊື້ ເມື່ອວານນີ້ກໍໄດ້. ໝູນປາຍາມລອບ ໝູນປາຍາມລອບພີ່ນ້ອງ. ໂອ້ຍ ປາຫຍັງ ປາແດງ ປາແດງນ້ອຍ ປານ້ອຍງາມອີກແລ້ວ. ວ້າຍ ປານີ້ກັດມັນບໍ່? ຮະ? ປາເຄິງກັດບໍ່? ຈົນໝຸ່ນເລີຍນະ. ຄືວ່າປາກັດໄປແລ້ວອອກບໍ່ຈັກ ມີຮູອອກຢູ່. ປາກັດນີ້ ປາເຄິງມັນສວບ ມັນໝຸ່ນອອກຂ້າງໜ້າ ປາໝຸ່ນອອກພີ່ນ້ອງ. ປາເຄິງມັນກັດມັນ ເປັນຮອຍຂ້ຽວຄົບ. ປາມີແຕ່ຮອຍແຂ້ວ ຮອຍແຂ້ວ ປານ້ອຍ ປາແດງ ໂຕນ້ອຍໆງາມໆ. ສາໄປປ່ອຍລົງສະ ຕະຫຼອດຈັກບາດ. ໂອ້ຍ ໜັງມັນຈະລອກ. ຊິໄປປ່ອຍລົງອ່າງນ້ຳຕົກ. ຕາຍ. ເອີ ມັນຈະໄປປ່ອຍມັນກໍຕາຍ ຍາວ ຕາຍ. ງາມ ງາມ. ມັນສວບຕອນມັນເຂົ້າບໍ່? ໃສ່ອົບຊີມັນກະພື້ນແຫຼະ ເສັດສົງສານມັນ. ສວບຢູ່ນອກບໍ່ຈັກ ໜັງຈະລອກເບິດປາເດ້ພີ່ນ້ອງ. ຈັກປາຍັງສວບມັນ. ສົ່ງເຈົ້າໄວ້ສ່ຳນີ້ລະ ປາຍຟ້າໃຫ້ເຂົາໄວ້ ເພື່ອຈະເອົາຂຶ້ນມາໄດ້ພີ່ນ້ອງຈ໋າ. ເສຍດາຍປາໂຕນີ້ ອີ່ຫຍັງຄົບມັນວະ ຈົນເວີກເບິດ ກະໂຕຈົນເລີກເບິດ. ກຳລັງຫາເຊືອກລອບຢູ່ພີ່ນ້ອງ. ປາຢູ່ເລິກປານນັ້ນຕິ ຫາເຊືອກລອບ ຢາມມາເລື້ອຍໆ ພີ່ນ້ອງ. ອີກບໍ່ກີ່ຫຼັງກໍແລ້ວແລ້ວ ໄດ້ປາແຫຼສອງໂຕ ບໍ່ພໍປາເຄິງແລ້ວ ບໍ່ຈັກໂຕສອງໂຕ. ນີ້ລະຈ້າ ວິທີການຢາມລອບພີ່ນ້ອງເອີຍ ເພື່ອຊິເອົາຂຶ້ນມາໄດ້. ນ້ຳຂອງກໍຂຶ້ນບຸບບາດ ນ້ຳຂຶ້ນສູງ ນ້ຳຂຶ້ນຍາກຕິ ມັນຢູ່ເລິກ. ບໍ່ຄຽດ ບໍ່ຂົມ ບໍ່ຊົມອີ່ຫຍັງ ພີ່ນ້ອງ. ບໍ່ມີປາຈ້າ ຫາປາບໍ່ມີ. ຢາມລອບ ຢາມລອບຈ້າພີ່ນ້ອງຈ້າ. ບໍ່ມີປາຖືກເລີຍ ຖືກແຕ່ສອງໂຕນະບໍ? ບໍ່ມີຮອດປາພີ່ນ້ອງ ຊິແລ້ວແລ້ວແຫຼະ ຍາມແລ້ວແລ້ວກໍເມືອພີ່ນ້ອງຈ້າ. ໄດ້ປາສອງໂຕຕອດປອດ ແຕ່ກໍໄຄຍັງໄດ້ ບາງມື້ບໍ່ໄດ້ເດ້ພີ່ນ້ອງ. ເປັນຊ່ວງ ຊ່ວງໃດກໍໄດ້ ຊ່ວງບໍ່ໄດ້ກໍໄດ້ ປາກໍໄດ້. ເອົາ ນອນແລ້ວຕື່ນເຊົ້າຫຼາຍພີ່ນ້ອງ ຕື່ນຕີ 5. ນ້ຳເຂົ້າເຮືອປູກ ພາພີ່ນ້ອງມາເລາະຢາມປາ ຕື່ນຕີ 5 ຈ້າ ພີ່ນ້ອງຈ້າ. ຢາມຫຼັງໃດກໍບໍ່ມີປາຈ້າ ເຫຼືອຈັກຫຼັງບັດນີ້ຊິແລ້ວແຫຼະ. ໄດ້ທໍ່ແຕ່ສອງໂຕຫັ້ນແຫຼະພີ່ນ້ອງເອີຍ. ນ້ຳຊິເຕັມເຮືອແລ້ວ ແລ້ວໜັກຂຶ້ນຫຼາຍ. ມາເດີຈ້າພີ່ນ້ອງ ມາເລາະຢາມລອບນຳກັນ. ປາຍັງເຕັ້ນຢູ່ເລີຍລະ ປາບັກບານນ້ອຍ ຖືກແຕ່ປາບັກບານນ້ອຍນີ້ແຫຼະພີ່ນ້ອງເອີຍ ບໍ່ມີປາເລີຍຈ້າ. ໄດ້ທໍ່ແຕ່ປາແຫຼສອງໂຕຫຼັງດຽວແຫຼະ ບັດມາຫຼັງດຽວ ສອງໂຕຫຼັງດຽວ. ມາພີ່ນ້ອງ ມາຢາມລອບນຳກັນເດີພີ່ນ້ອງຈ້າ ໃກ້ຊິແລ້ວແລ້ວແຫຼະ. ລອບຫຼັງນີ້ກໍຍ້າຍບ່ອນຈ້າ ນ້ຳຊິເຄິ່ງເຮືອແລ້ວ. ໄປ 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 ພີ່ນ້ອງ ມາລຸ້ນຫຼັງນີ້. ມີແຕ່ປານ້ອຍຈ້າ ບໍ່ມີຮອດປາຖືກພີ່ນ້ອງ. ມື້ໃດວ່າງານແຂ່ງເຮືອຊະນຸມານວະ? ຍັງບໍ່ໄດ້ບອກມື້ເລີຍເນາະ. ຂ່ງເຮືອຊານຸມານ ອຳນາດຈະເລີນ ພີ່ນ້ອງ ບ້ານຕົງຂ້າມກັນ ອຳເພີຊານຸມານ ຈັງຫວັດອຳນາດຈະເລີນ. ໄປບໍ່ໄດ້ໄປ ຍັງໄປຫາເລາະຂອງກິນ ໄດ້ໄປກໍໄດ້ ເລາະກິນຂອງກິນຫຼາຍພີ່ນ້ອງ ຝັ່ງໄທຂອງກິນຊິຫຼາຍກວ່າຢູ່ລາວເນາະ ຂອງກິນຕາມງານຫັ້ນນະ ເພາະເພິ່ນອາຫານທະເລເພິ່ນກໍຄັກກວ່າລາວ ລາວບໍ່ມີທະເລ. ຊິແລ້ວແລ້ວຈ້າ ເລາະຍາມລອບ ນ້ຳກຳລັງແຍ່ເຂົ້າຫ້ວຍພີ່ນ້ອງ ນ້ຳຊິຖ້ວມອີກລອບສອງເດ້ນີ້ ຈະຊິຮອດຂວບເດີມບໍ່ຈັກ ຮອດຂວບເກົ່າ ຮອດເທິງບໍ່ຈັກພີ່ນ້ອງ. ຍາມຫຼັງໃດກໍບໍ່ມີປາ. ຍາມເສັດແລ້ວພີ່ນ້ອງຈ້າ ໄດ້ປາສອງໂຕໂຄໂລນີ້ແຫຼະ ນີ້ຈ້າ ໄດ້ປາແຫຼດສອງໂຕ ໃຫຍ່ກວ່າເມື່ອວານນີ້. ຍາມປາແລ້ວແຫຼະເດີຈ້າ ພີ່ນ້ອງຈ້າ ໄດ້ປາສອງໂຕໂຄໂລ. ເສຍດາຍປານີ້ເດ້ ອອກເບິດ ປ່ອຍຊິລອດຢູ່. ໂອ້ໂຫ ຕາເປັນຂາວແລ້ວເນາະ. ຕາຈົນຂາວແລ້ວ ງາມ. ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ ຂອບຄຸນທຸກຄົນທີ່ຍັງຕິດຕາມເດີຈ້າ ສະບາຍດີຈ້າ. ປາກໍບໍ່ໄດ້ ແຫຼະສອງໂຕ.